ບາຍດີ, ມື້ນີ້ຈະມີສິນຄ້າມານຳສະເໜີ ນັ້ນກໍຄືກະທຽມດຳ ຕະແດນ. ກະທຽມດຳໂຕນີ້ເຮັດມາຈາກກະທຽມໂທນທຳມະດາເຮົານີ້ແຫຼະ ແຕ່ຜ່ານການອົບດ້ວຍນະວັດຕະກຳຂອງຍີ່ປຸ່ນເນາະ ກາຍມາເປັນກະທຽມໂທນທີ່ມີສີດຳ ມີສັບພະຄຸນທາງຢາ ນັ້ນກໍຄື ລົດນ້ຳຕານໃນເລືອດ, ລົດໄຂມັນໃນເລືອດ, ສ້າງພູມຕ້ານທານໃຫ້ຮ່າງກາຍ, ບຳລຸງສະໝອງ, ຊະລໍຄວາມແກ່ເນາະ. ເໝາະແກ່ຄົນທີ່ວ່າເປັນໂລກເບົາຫວານ, ເປັນຄວາມດັນໂລຫິດສູງ ແລະ ເປັນໄຂມັນໂອກຕັບເນາະ, ໄຂມັນໃນເສັ້ນເລືອດ. ເພາະວ່າເຈົ້າຂອງນະໃຊ້ມາແລ້ວເນາະ, ມັນດີກໍເລີຍວ່າຢາກບອກຕໍ່. ກ່ອນໜ້ານີ້ເຈົ້າຂອງນະເປັນໄຂມັນໃນເສັ້ນເລືອດເນາະ, ມັກເປັນວິນ, ມັກເມື່ອຍ, ແຕ່ຫຼັງຈາກທີ່ວ່າກິນກະທຽມດຳໂຕນີ້ ຜ່ານມາເດືອນໜຶ່ງເນາະ, ອາການຕ່າງໆນີ້ກໍຫາຍຂາດເລີຍເນາະ. ວິທີການກິນເນາະ, ກິນມື້ໜຶ່ງສອງຫາສາມຫົວເທົ່ານັ້ນ. ແກະເປືອກອອກເນາະ, ແກະເປືອກອອກເລີຍ, ທາງໃນນີ້ຈະເປັນສີດຳແບບນີ້. ກໍກິນແບບທຳມະດານີ້ແຫຼະ, ຫຍ້ຳກິນທຳມະດາ. ມັນຈະເປັນຄືໝາກໄມ້ອົບແຫ້ງ, ກິນງ່າຍເນາະ. ເພາະວ່າຂ້າພະເຈົ້ານີ້ຈະເປັນຄົນທີ່ວ່າບໍ່ມັກກະທຽມເນາະ, ເພາະວ່າມັນກິ່ນສຸນ ແລ້ວກໍມັນຢາກເຜັດໆໜ້ອຍໜຶ່ງ. ແຕ່ເມື່ອມາກິນກະທຽມດຳໂຕນີ້ແລ້ວ ມັກເລີຍນະ, ເພາະວ່າມັນແຊບນະ, ມັນຄືແບບໝາກໄມ້ອົບແຫ້ງນະ, ມັນບໍ່ໄດ້ຄືກະທຽມຫັ້ນນະ. ສະນັ້ນເລີຍວ່າຢາກໃຫ້ທຸກຄົນເນາະ ລອງເບິ່ງເນາະ. ໂທມາໄດ້ເດີເຈົ້າ, ຕິດຕໍ່ມາໄດ້, ສິນຄ້າມີພ້ອມຂາຍເຈົ້າ.